ເຮົາຂຸມຝັງອີກເນາະ. ນີ້ແຫຼະ ເຮົາບໍ່ໄດ້ຂຶ້ນປານໃດຊ່ວງນີ້. ຄັນຂຶ້ນແລ້ວມີແຕ່ຕັດໃຫ້ຊຸມອ້າຍເມືອກິນເທົ່ານັ້ນ. ຄັນວ່າເມືອໄປຂາຍນີ້ ເຮົາບໍ່ໄດ້ຕັດກະຢ່າ. ແບບມັນບໍ່ຄຸ້ມເນາະ ມັນບໍ່ຄຸ້ມກັບຊອງມາ ຄັນລົດເຮົາເພກ ເອົ້າ ເຮົາບໍ່ມີເຄື່ອງແປງແລ້ວ ຄັນກ້ວຍມັນຂຶ້ນລະ ເຮົາຫາກະຊາໄດ້ເຫັນ. ສົມມຸດວ່າໂລ 2000 ຂາຍແດ່ ເຮົາແບບໄປຄູ່ມື້ຄູ່ມື້ພໍໄດ້ໃຊ້. ກ້ວຍໂລຖືກກໍດີເນາະ. ແຕ່ເຮົາບໍ່ມີເດ້ ຈັກຊິໃຊ້ຫຍັງ. ໂດຍ ກໍເລີຍຕັດແຕ່ກ້ວຍແຖວສວນມັນຂ້ອຍນີ້ສອງສາມເຄືອ ແລ້ວກໍຫ້ອຍໄວ້ຢູ່ຫັ້ນ ແລ້ວກໍຂາຍເຄືອລະ 10 20 ພັນ ພໍໄດ້ຂາຍແບບນີ້ອີກເດ້. ໄດ້ປະມານ 20 ພັນ ພໍໄດ້ໃຊ້ນ້ຳມັນຕັດຫຍ້າສວນ ຕັດຫຍ້າມັນ. ຕົ້ນກ້ວຍເຢັນວອຍວອຍແທ້ມື້ນີ້ພີ່ນ້ອງເອີຍເນາະ. ເອົ້າ ນີ້ໄດ໋ ເຮືອນຄົວເຈົ້າຄືມີຫຼາຍອັນແທ້? ຮະ? ເຮືອນຈຸໄຟນີ້ ຕົວນັ້ນເຮືອນຈຸໄຟ. ໂດຍ ຕົວນີ້ເຮືອນໄວ້ຂອງກິນບໍ່? ໂດຍ ໄວ້ສະບາຍ ຖ້ວຍບ່ວງຈານ. ໂດຍ ໂດຍ ໂດຍ. ໂອ້ ຕົວນີ້ໄວ້ອັນນັ້ນ ຖ້ວຍບ່ວງ. ໂດຍ ໂອ້ ຂ້ອຍກໍບໍ່ໄດ້ເຂົ້າມາ ຍ່າງເຂົ້າມານີ້ແຕ່ດົນແລ້ວ. ໂອ້ ໝາກຖົ່ວ. ໂດຍ ເຈົ້າມາແຕ່ ເອົາກິນ ເຈົ້າມາແຕ່ໄຮ່ບໍ່? ບໍ່ ໝາກຖົ່ວບ່າວເຄີຍລາຊື້ເອົາມາໃຫ້. ຊື້ນີ້ໃຜຄືຂີ້ຮ້າຍແທ້ນີ້? ເມື່ອກີ້ນີ້. ຮະ? ເມື່ອກີ້ນີ້ເດ້ມັນຊື້ເດ້. ບໍ່? ເອີ ກິນ ຄືຊື້ຂີ້ຮ້າຍແທ້. ເອີ ໜຶ້ງເຂົ້າຢູ່ນີ້ນີ້ເນາະ. ໂດຍ ໂອ້ຍ ບ່າວບຸນກໍບໍ່ໄດ້ເຂົ້າມາອີກເທື່ອ. ໂດຍ ສະບາຍດີເດີ. ສະບາຍດີ ສະບາຍດີ. ເອີ ສຸກແລ້ວ ສຸກແລ້ວ ສຸກຮຽບຮ້ອຍ. ໂດຍ ໃຊ້ໄປຊ່ວຍໃຊ້ບາດນີ້ ຊ່ວຍຢູ່ໃນ ຊ່ວຍໃນພີ້. ເອົາໜຶ້ງຢູ່ພີ້ ມາຊ່ວຍຢູ່ພີ້. ໂອ້ ໝ່ອງນີ້ນີ້ ໝ່ອງເກັບອາວຸດພ້ອມນີ້ເນາະ. ໂດຍ ເກັບພວກເຄື່ອງຈັກ. ໂອ້ ໜາວເນາະເຮີ້ຍເນາະ ລົມເນາະມື້ນີ້ເນາະ. ໂອ້ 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 ລົມແຮງ. ລົມແຮງດີມື້ນີ້. ເອີ ໂອ້ ພາຍແລ້ວ. ໃສ່ເອົານ້ຳບໍ່? ຈຸ່ມນ້ຳໄມ້ກະລ່ຳກ່ອນເນາະ. ບໍ່ແຫ້ງແຕ່ກະເພາະມັນຢູ່ນີ້ ຖ້ວຍບ່ວງເນາະ. ໂດຍ ເອົາ ກິນເບິດຢູ່ບໍ່ນີ້? ອຸ່ນເຂົ້າເຢັນຈ້ຳຈັກນີ້ບໍ່? ອຸ່ນເຂົ້າເຢັນນະ. ອໍ ອຸ່ນເຂົ້າເຢັນນີ້ ເພາະວ່າກິນສອງຄົນ. ໂອ້ ຄວັນກຸ້ມຂຶ້ນມາ. ໂອ້ ຮ້ອນບໍ່? ຮ້ອນເດ້ ອຸ່ນ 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 ມັນອັນນ່າ ອາກາດເຢັນ ມັນໜາວເຫັນ ມັນໜາວເດ້ ໄດ້ອັນນ່າ ອາຍນີ້ຂຶ້ນມາອຸ່ນເຮີ້ຍເນາະ. ໂດຍ ມັນອອກຄວັນ ຄວັນຮ້ອນ. ມື້ຄືນນີ້ເວົ້າຈົນອັນວ່າຫຍັງ ຈົນມີຄວັນມື້ຄືນນີ້ເຮີ້ຍ. ໂດຍ ຄວັນອັນວ່າຄວັນປາກຫັ້ນນະ. ໂດຍ ມັນເຢັນເດ້. ໂດຍ ມັນເຢັນ ເລີ່ມໜາວ ຄວັນ ຄວັນອອກໃນປາກແບບນີ້ແລ້ວ ອາຍທວນໆ. ເອີ ເຮັດຫຍັງ ແບບໃນໂຕເຮົາມັນຮ້ອນເດ້. ແມ່ນ ມັນຮ້ອນແລະຈິດໃຈເຮົານີ້ເດ້ ແລ້ວມັນກໍອອກຄວັນ. ຈິດໃຈບໍ່ຮ້ອນນະ? ໂດຍ ຈິດໃຈເຮົານີ້ຢູ່ໃນນີ້ມັນຮ້ອນ. ເອີ ຢູ່ນອກນີ້ມັນບໍ່ໄດ້ຮ້ອນເດ້. ເອີ ຂ້າງໃນອາຍຄິງອຸ່ນວ່າຊັ້ນຊະ ຂ້າງໃນນະ. ເອົາ ຊອຍເຂົ້າກ່ອນພີ່ນ້ອງເອີຍເນາະ. ພໍ້ກັນຍາມຕອນແລງພີ່ນ້ອງເອີຍເນາະ. ບໍ່ໄດ້ອັນນັ້ນ ຖ່າຍຫຼິ້ນນຳລາວຈັກເທື່ອ. ມື້ນີ້ກໍເບິ່ງລາວຊ່ວຍເຂົ້າກ່ອນ. ຈັກຄົນມາຢູ່ນີ້? ຮະ? ຜູ້ດຽວເຈົ້າ? ຜູ້ດຽວ. ໂດຍ ບໍ່ມາຫຼາຍຄົນ. ບໍ່ ທາງບ່າວເຜິ້ງເພິ່ນເມືອແລ້ວເນາະ. ໂດຍ ມື້ກີ້ນີ້ຄືກັນ. ລາວຊື້ໝາກຖົ່ວ. ໂດຍ ເອີ ຕຳໝາກຖົ່ວບໍ່? ຕຳໝາກຖົ່ວບໍ່ ກິນເຂົ້າ? ຍັງຢາກກິນ ຈັ່ງຊິກິນ. ບໍ່ ຂ້ອຍຊິເຮັດໃຫ້. ບໍ່ ຂ້ອຍກິນແລ້ວ. ຂ້ອຍກິນ ຍັງຄ່ຳ ປະມານຈັກ 4-5 ໂມງ. ຫາກໍກິນຄືກັນເນາະ. ຍັງບໍ່ຮອດມື້ກິນ ຖ້າພໍ່ຂ້ອຍກ່ອນ. ພໍ່ໄປໃສມື້ນີ້ນະ? ໄປສວນມັນ. ເອີ ລາວໄປກັບໃຜ? ຜູ້ດຽວລາວ. ລາວໄປຄ້ຳຄາກ້ວຍ ຄາກ້ວຍຫັກຄາຫັກຄໍ. ອໍ ແບບໝາກມັນໃຫຍ່ ໝາກກ້ວຍໃຫຍ່ແລ້ວ ເຮົາຕ້ອງໄປຄ້ຳໄວ້ເນາະ ໃຫ້ມັນເອນ. ໂດຍເຈົ້າ. ອໍ ນີ້ ກ້ວຍລາວເດ້ນີ້ ງາມໄວດີເນາະ ກ້ວຍເນາະ. ໂຕໃດ? ໂຕນີ້ ກ້ວຍເຈົ້າເຫລອ? ເອີ ກ້ວຍຂ້ອຍໂຕນີ້ ໂຕຢູ່ພຸ້ນບໍ່ແມ່ນ ບໍ່ແມ່ນ ອັນນີ້ກໍບໍ່ແມ່ນເຫລອ? ເອີ ກ້ວຍຢາກນັ້ນ. ອໍ ໂອ້ ບ່ອນນີ້ໝ່ອງໜຶ້ງເຂົ້າ ເຮັດຢູ່ເຮັດກິນຢູ່ນີ້ເນາະ. ໂດຍ. ໂຕຢູ່ພຸ້ນມັນກໍດຳ ມັນດຳເນາະ. ຂາວ ງາມ ງາມ. ໂດຍ ຕົ້ມນ້ຳກິນບາດນີ້. ໂດຍ. ຕົ້ມນ້ຳຮ້ອນ. ຕົ້ມນ້ຳຮ້ອນໄວ້ກິນເລີຍ. ໂດຍ. ອັດໄວ້ບາດນີ້. ໂຕນີ້ຝາເຮືອນອັນເກົ່າແມ່ນບໍ່ນີ້? ໂດຍ ຝາເຮືອນເກົ່າ. ເປັນເຮືອນຄົວ ສັງກະສີ ໂດຍ ກະໂຕເຮືອນຄົວເກົ່າເນາະ. ເອີ ຄັກໆໆ ນີ້ກະປູຍາງເນາະ. ໂດຍ ໂດຍ ເປີດເລີຍເນາະ. ຄັກຢູ່ໃດ໋ພີ່ນ້ອງເອີຍ ບ່ອນຢູ່ບ່ອນເຊົາລາວ ກະທັດລັດນ້ອຍໆ ພໍດີເອົາເປາະເນາະ. ອາກາດເຢັນແລ້ວພີ່ນ້ອງເອີຍ ເລີ່ມສະແງດສະແງດແລ້ວເດ້ນີ້. ເອີ ເລີ່ມໜາວແຮງແລ້ວ. ລັອກບໍ່ນີ້ນະ? ເຂົ້າທາງໃດຊະ? ເຂົ້າອອກສອງທາງເນາະ. ໂດຍ. ທາງນີ້ສຳລັບເຂົ້າຫ້ອງນ້ຳຫ້ອງໃນ ສະດວກສະບາຍ. ເອົາເອງ. ໂດຍ. ອາບນ້ຳຢູ່ບໍ່ສອນມື້ນີ້? ອາບ. ທັນໄດ້ອາບບໍ່? ໂດຍ. ອາບດຶກ ອາບຊ່ຳນີ້ໜາວ ໜາວເນາະ. ອາກາດມັນເຢັນ ລົມ. ອາບດຶກແລ້ວອາບແລ້ວນອນເລີຍ. ເອີ ໄຄດອກ ໝ່ອງນອນກໍອຸ່ນຢູ່ດອກ. ໂດຍ. ເນາະ. ກາງຄືນມັນບໍ່ມີລົມເດ້. ມີລົມໜາວ. ຕອນແລງມັນລົມເນາະ. ໂດຍ. ລົມແຮງ. ຍັງລົມ ຮູດໄປຮູດມາໜາວເລີ. ໂອ້ ມື້ຄືນນີ້ໄປເຮືອນບ່າວອາເຈືອງ ງູ. ໂດຍ. ງູອອກມາ. ງູຈົງອາງ. ບໍ່ແມ່ນ ທາງນີ້ເພິ່ນເອີ້ນງູຫຍັງ? ງູອັນເບິ່ງ ຕົວຊັນ. ບໍ່ ງູອັນການຂາວດຳຫັ້ນເດ້. ຂາວດຳ. ເພິ່ນເອີ້ນງູຫຍັງ? ງູຂາວດຳກໍງູຄືກັນ. ງູ ເພິ່ນເອີ້ນງູກັນປ້ອງບໍ່? ໂດຍ. ຢູ່ບ້ານນີ້ເພິ່ນເອີ້ນງູກັນປ້ອງ. ໂດຍ. ງູການຂາວດຳ. ໂດຍ. ແລ້ວກໍເປັນຫຼ່ຽມມັນເດ້ ສັນຫຼັງມັນຊິເປັນຫຼ່ຽມເນາະ ງູນັ້ນນະ. ໂດຍ. ມັນອອກມາ ລາວມາກະຕຸບລາວນະ. ໂດຍ. ເອີ ມັນເລື່ອຍຂຶ້ນມາແຕ່ນ້ຳໜອງເດ້. ໂດຍ. ມາຫາກະຕຸບລາວ ຝ້າຍໂຕລາວໃສ່. ເອີ ເນາະ. ນີ້ ອັນນີ້ໄຄຢູ່ ມັນແປນຢູ່ນີ້ເນາະ ແປນແລ້ວນີ້. ເຢັນໆໆ ປູກໃບກ້ວຍປິວແຫວ່ງໆ. ໂດຍ. ອາບກະໄຄຢູ່ບັດນີ້ເນາະ ອາບໃນຫ້ອງນ້ຳເນາະ. ໂດຍ. ກະບັງລົມແດ່ ບັງລົມແລ້ວກະເຮັດໃຫ້ອັນວ່າເຮົາບໍ່ໜາວປານໃດ. ໂດຍ. ມີຕອນແລງມື້ນີ້ນະເຢັນເນາະ. ໂດຍ ເບິ່ງນັ້ນ ພຸ້ນ ພຸ້ນ ເບິ່ງລົມ. ອໍ ໃບກ້ວຍພັດໄປພັດມາ. ໃບກ້ວຍຍາມນີ້ນະແມ່ນສ້ອຍເບິດນະ. ໂດຍ. ໝົດເລີຍ. ແຕ່ມັນເຢັນເດ້. ໃບກ້ວຍເຢັນງາມ. ໂດຍ. ອາກາດມັນດີເດ້. ແມ່ນ. ລົມພັດວີໆ ນອນກໍມ່ວນ. ອັນວ່າອັນຫຼາຍດີບໍ່ ກ້ວຍອັນລາວໄປຄ້ຳນະ? ຫຼາຍແລ້ວ ປະມານ 10 ຕົ້ນນະ. 10 ຕົ້ນ 15 ຕົ້ນ. ເຄືອມັນໃຫຍ່ແລ້ວ ຄັນເຮົາບໍ່ຄ້ຳບໍ່ໄດ້ເນາະ. ໂດຍ ມັນລົມເດ້ ທັງລົມແດ່. ຊ່ວງນີ້ມັນລົມແຮງ ເຮົາບໍ່ໄດ້ຄ້ຳ ເຮົາກໍບໍ່ໄດ້ຂາຍມັນ. ແມ່ນ ໆ ເຄືອໃຫຍ່ໆ ມັນລົ້ມໝົດ ໄດ້ຂາຍແຕ່ເຄືອນ້ອຍ. ມັນບໍ່ຕຶງເນາະ. ໂດຍ. ມັນລົ້ມຫັກກ່ອນ. ເອີ ໂດຍ ໄປຜູ້ດຽວແລ້ວຕິ? ໂດຍ. ລາວບໍ່ໄດ້ກິນລາວກໍໄປເນາະ. ໂດຍ. ໄປເຮັດຢູ່. ໂດຍ. ເອົາມາໄດ້ກິນນະແມ່ນແລ້ວແລ້ວບໍ່? ໂດຍ. ເຮັດຈັ່ງໃດກໍຢ່າ ສາມມື້ກໍຢູ່ຫັ້ນເນາະ. ໂດຍ. ບໍ່ໄດ້ສົນຫຍັງນະ. ໂດຍ ຂ້ອຍເມືອກ່ອນເດ້ ເມືອກ່ອນ ໜຶ້ງເຂົ້າໜຶ້ງນ້ຳ ພໍ່ຂ້ອຍຍັງບໍ່ທັນເມືອ ລາວເມືອຄ່ຳຕະຫຼອດ. ແບບໄປນຳກັນບໍ່ມື້ນີ້ນະ? ບໍ່ ຂ້ອຍຮັກສາສວນນີ້ ແລ້ວກໍເມືອ ເມືອແລ້ວກໍພໍດີບ່າວບຸນ ບ່າວຫຍັງ ບ່າວສຽງຊວນໃຫ້ໄປຈັບກ້ອງໃຫ້ລາວ. ອໍ ກໍເລີຍຈັບກ້ອງ. ໄປເຮືອນສະອອນບໍ່? ໂດຍ ກັບໄປເຮືອນອາເຈືອງ. ເຂົາຊື້ເຂົ້າຊື້ຫຍັງມາໃຫ້ບໍ່? ໂດຍ. ເຂົາຊິລົງຊິແລັກມາໃຫ້ ຈັກແມ່ນລູກໃຜລະ. ໂດຍ ຊື້ນ້ຳຊື້ນາຍໃຫ້ລາວກິນ. ຂອງຄອຍວັນ ຊື້ທີ່ຊື້ທາງຢູ່ພີ່ນ້ອງເນາະ. ໂດຍ. ທາງນີ້ກໍໄດ້ ຄຶ້ມຟ້າຄຶ້ມຝົນ ຈັກຊິຕົກຫຼືບໍ່ນີ້. ໂດຍ. ແຕ່ມື້ນີ້ບໍ່ຕົກຈັກມື້ເນາະ ມື້ນີ້ເນາະ. ໂດຍ. ແຕ່ວ່າລົມ. ໂດຍ. ໄຄຢູ່ພີ່ນ້ອງເອີຍ ໜາວແລ້ວເຮົາບາດນີ້ເນາະ. ໂດຍ. ໜາວ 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 ໜາວແຮງພີ່ນ້ອງເອີຍ ເລີ່ມສະແງດສະແງດແລ້ວ. ເມື່ອຮອບນີ້ກໍກັບມາກໍຊິເອົາເສື້ອຜ້າເດັກນ້ອຍມາແຈກຢູ່ ອັນທີ່ວ່າພໍ່ລຸງເພິ່ນ ອັນວ່າຝາກມານະພີ່ນ້ອງເອີຍ ຊິໄດ້ອຸ່ນໆແດ່. ໂດຍ. ໜຶ້ງເຂົ້າແລ້ວຮຽບຮ້ອຍ ຖ້າພໍ່ມາບັດນີ້ເນາະ. ໄປ ລົດໄປ ບໍ່ແມ່ນບ່າວເຜິ້ງເນາະ ບ່າວເຜິ້ງໄປແລ້ວ. ໂດຍ ເອົາໄປຫຼິ້ນ. ໂດຍ ໂດຍ. ຕະລຸມຕະລາງກັບຟືນໄຟເປີດແຈ້ງ ໂດຍ ສະຫວ່າງເລີຍ ເປີດແລ້ວ ພໍໄດ້ງາມ. ໂດຍ. ງາມສ່ຳເຮືອນເຮົານີ້ແລ້ວ. ໂອ້ ໝ່ອງເຕີມນ້ຳມັນນີ້ຄັກກະດີເນາະ. ໂດຍ. ບໍ່ເຮັດຊິ້ນ ລົດກະ ໂອ້ຍ ລຳບາກ. ມັນເປັນແນວໃດຊ່ວງນີ້? ດັບກະດັບຂຶ້ນພູດຽວນີ້. ບໍ່? ມັນຢາກໃຫ້ແປງອີກ. ຢາກໃຫ້ແປງ. ຈັກຊິມີເງິນມາແຕ່ໃສແປງຕະຫຼອດ. ມັນເປັນຕາຖິ້ມແຫຼະເນາະ ເວົ້າງ່າຍ. ເຫຼືອແຕ່ຮ່າງ ເວົ້າຊັ້ນຊະ. ລົດ ມັນເປັນລົດອັນຈີນ ລົດຫຍັງຊ່ຳເນາະ ມັນເພໄວຢູ່ແລ້ວ. ໂດຍ. ບັດບັນທຸກຂອງໜັກອີກບັດນີ້. ໂດຍ. ລົດນີ້ຈັກມັນເປັນອີ່ຫຍັງ ອີ່ຫຍັງກະປອກກະແປັກໝົດແລ້ວ. ໂອ້ ໃສ່ສະເຕີໃຫຍ່ນີ້ເນາະ. ມີແຕ່ບັງຄັບສະເຕີໃຫຍ່ແຫຼະ ສະເຕີນ້ອຍມັນບໍ່ຂຶ້ນພູ. ຂຶ້ນບໍ່ໄດ້ແມ່ນບໍ່? ມັນບໍ່ມີແຮງ. ອໍ. ມັນໝົດເຫື່ອໝົດແຮງແລ້ວ. ເວົ້າງ່າຍໃຊ້ສະເຕີໃຫຍ່ບັງຄັບບືນນະເນາະ. ໂດຍ. ອໍ ຊັ້ນນະບືນບໍ່ໄດ້. ໂດຍ. ແກ່ກ້ວຍ ເຊື່ອມໃສ່ນັ້ນດີເນາະ. ໂດຍ. ເຮົາຈ້າງເພິ່ນເຊື່ອມເບິດຫຼາຍບໍ່ນີ້? ໂດຍ. ເບິດເທົ່າໃດ ເຮົາຈ້າງເພິ່ນເຊື່ອມ? ຂ້າງໜ້ານະ ໝົດ 350,000. 350,000. ຂ້າງຫຼັງນີ້ເທົ່າໃດ? 250,000. ເພິ່ນກໍເຮັດໃຫ້ແໜ້ນໜາຢ່າງດີເນາະ. ໂດຍ. 250,000. ຮ້ານຫວຽດບໍ່? ຮ້ານລາວ. ຄັນຮ້ານຫວຽດ 300,000 ຮ້ານຫວຽດ. ບໍ່? ຮ້ານຫວຽດແພງກວ່າ. ວ້າຍ ຫວຽດນີ້ເອົາແພງແທ້ເນາະ. ຂ້າງນີ້ 400,000 ແລ້ວ ຮ້ານຫວຽດ. ເຫຼັກເຮົາ ເຫຼັກເພິ່ນລະວະ? ເຫຼັກເພິ່ນເລີຍ. ຫຼືວ່າຂອງເພິ່ນເບິດທຸກຢ່າງ. ໂດຍ. ເຊື່ອມໃສ່ນີ້ເລີຍ. ໂດຍເຈົ້າ. ລົດສູ້ຊີວິດພີ່ນ້ອງເອີຍເນາະ ລົດລາວກໍໄດ້. ໂດຍ. ລົດຄັນດຽວຄູ່ໃຈ. ໂດຍ. ພໍໄດ້ຫາມແບກກ້ວຍ. ໂດຍ. ລົງຈາກພູເຂົາ. ຊິໄດ້ໄປກ້ານໜູກ້ານໄນຢູ່ບໍ່ມື້ນີ້? ກ້ານຄືກັນ. ຫື? ໄປກ້ານຄືກັນ. ໄດ້ຢູ່ບໍ່ໄປມື້ນັ້ນ? ບໍ່ໄດ້ ໄດ້ສອງໂຕ ໜູວະ ໜູຫຍັງ ໜູ ບໍ່ແມ່ນ. ໜູຫຍັງ? ໜູນ້ອຍໆນັ້ນ. ໜູຊິງ? ເອີ. ໜູມັນເຕັ້ນກະບອກກະແບກ. ໂອ້ຍ ອັນນີ້ນ້ອຍຊ່ຳໂປ້ມືນີ້ເດ້. ບໍ່ ຊ່ຳນີ້. ຊ່ຳໂປ້ຕີນນະ. ເອີ. ເອີ. ໄດ້ສີ່ໂຕພໍ. ເພິ່ນເອີ້ນໜູຊິງກັບໜູແດງບໍ່? ໂດຍ. ແຕ່ສ່ວນຫຼາຍເປັນໜູແດງແຫຼະ ໂຕອັນ ມັນໂຕມັນແດງໆນີ້. ໝູ່ເຮົາໄດ້ ໝູ່ເຮົາໄດ້ໜູຄຸກ ມັນໄດ້ສອງໂຕ. ໄປຫາກ້ານແຖວອັນ ໝ່ອງມັນມາກິນເຂົ້າກິນຫຍັງບໍ່ມີບໍ່? ໂດຍ ໝ່ອງມັນກິນເຂົ້າແຫຼະນີ້ ກິນເຂົ້າຢູ່ນາ. ແລ້ວໄດ້ໜູພຸກສອງໂຕ. ເຮົາເອົາຫຍັງຍິງມັນ? ເອົາປາກະທົນກັບ ທຸນ ກັບອັນນັ້ນ ອີຫຍັງນະ ທະນູ. ທະນູ. ເຮົາໄປຫາກ້ານນີ້ ເຮົາເຫັນມັນແລ່ນບໍ່ ຫຼືວ່າຈັ່ງໃດ? ເຫັນໂລດແຫຼະ ມັນກິນເຂົ້າ ມັນຈຶ່ງເຕັ້ນຢູ່ ບາງເທື່ອກໍເຫັນມັນຢູ່ຕົ້ນເຂົ້າ ແມ່ນໜູນ້ອຍໆຊ່ຳນີ້. ອໍ ຊ່ຳ ບໍ່ ຄືໜູໂຕໃຫຍ່ນະ ໜູພຸກໜູຫຍັງຫັ້ນນະ. ໜູໂຕໃຫຍ່ ມັນຈະກິນຢູ່ລຸ່ມ ມັນເຫັນມັນຕີງແຕ່ຕົ້ນເຂົ້າຫັ້ນ ຄັນມັນກິນບ່ອນໃດມັນກິນ ມັນຕີງແຕ່ຕົ້ນເຂົ້ານັ້ນ. ອໍ ເຫັນໂລດ ມັນຍິງຢູ່ລຸ່ມ ເຫັນມັນ. ອໍໆ ແບບວ່າບໍ່ໄດ້ມີໝາມີຫຍັງພາໄປນຳບໍ່? ບໍ່ດອກ ໃຜຊິພາມາ. ເອົ້າ ຢູ່ບ້ານຫາກ້ານໜູຕ້ອງພາໝາໄປເດ້. ຢູ່ຂ້ອຍບໍ່. ເພາະໝາບໍ່ໄດ້ໄປດອກກາງຄືນ. ເພາະໝານີ້ ໝາຢູ່ບ້ານນີ້ ເວົ້າງ່າຍ ຕົວໃດມັນໝານໜູໝານອັນນ່າ ອັນນີ້ນະ. ໂດຍ ມັນໄປແລ້ວມັນຊິແລ່ນຫາ ແລ້ວມັນໄດ້ກິ່ນມັນ ມັນຊິເຫົ່າ. ໂດຍ. ແລ້ວເຮັດໃຫ້ເຮົາເຫັນໂຕມັນໄວ. ໂດຍ. ຢູ່ພີ້ແບບວ່າອາໄສເຫັນມັນຕີງໄດ້ເນາະ. ໂດຍ ມັນຕີງເຂົ້າກິນແລ້ວກໍເຫັນເລີຍ. ເອີ. ບາງເທື່ອມັນຢູ່ໃນແຄມແບບນີ້ ເຫັນແຄມບ່ອນເຂົາອັດນ້ຳ ເຫັນແນວນັ້ນ ເຂົາເຫັນ. ເອີ. ຫາກິນຄົນລະແບບເນາະ. ໂດຍ. ຢູ່ບ້ານໃຊ້ໝາເນາະ ຫາເຍືອງ ຫາເຍືອງແບບວ່າອັນນັ້ນນີ້ບໍ່ຄ່ອຍເຫັນເນາະ. ໂດຍ. ຄືວ່າແລ້ວນີ້ມັນອອກມາກິນເຂົ້າເນາະ. ໂດຍ. ອອກມາກິນເຂົ້າໃນໄຮ່ໃນສວນໃນທີ່ວ່າເຮົາປູກໄວ້. ໂດຍ. ໂດຍ ໂດຍ. ໂອ້ ເຢັນແຕ່ສອນໃນບາດນີ້ເຮົາ. ໂດຍ ເນາະ ມີແຕ່ຊິໜາວແລ້ວອາກາດຊ່ວງນີ້. ອາກາດເຢັນຄັກແລ້ວບັດນີ້ເນາະ. ກ້ວຍກະຍັງບໍ່ພໍຕັດເນາະ. ຕັດກໍບໍ່ຮອດໃຊ້ ໂລລະພັນດຽວນີ້ ໂອ້ຍ. ບັດປີຄືວ່າແພງກວ່າບໍ່? ປີແພງກວ່າ ມັນ 2500 ພຸ້ນ. ປີຫັ້ນນະ? ຂ້ອຍກໍງົງຄືກັນເນາະ ກ້ວຍບັດລົງອີກ ໂລ 2000 ກໍບໍ່ຮອດ ມີແຕ່ 1000. ກ້ວຍມັນຫຼາຍໂພດບໍ່ເນາະ. ເບິ່ງເຂົາແມ່ນຢູ່ນີ້ ປົກກະຕິຄັນໂລ 2000 ນັ້ນໝົດເລີຍເຂົາຊື້ ນີ້ຍັງຄາເລີຍ ແຖມຢູ່ແຄມທາງເຂົາແມ່ນກ້ວຍແບບຢູ່ນີ້ ກ້ວຍເຂົາຢາກຊື້ບານໄດແລ້ວ. ມັນຢາກເບິດແລ້ວເນາະ. ຢາກເບິດຄົນຊື້ ເຂົາຊື້ລາຄາຕ່ຳເຫັນ ແມ່ນ ໂລລະພັນ ບັດເຮົາໄປເອົາກ້ວຍປະມານຈັກ ເອົ້າ ເຮົາຄິດວ່າປະມານຈັກ 80 90 ໂລ ຈິງໆກໍ 100 ໂລ ເຮົາແກ່ໄດ້ ກໍບໍ່ຮອດໃຊ້ຊ້ຳ. ຄັນຄືເຮົານີ້ໄປແກ່ກ້ວຍເຮົາຢູ່ປ່າ ໃສ່ນ້ຳມັນກໍ 50 ມາຂາຍບັດໄດ້ແສນໜຶ່ງ ໄດ້ແສນໜຶ່ງ 100 ໂລເຫັນ 100 ໂລກໍຍັງເຂົາຕັດອີກ 10 ໂລ ກໍປະມານຍັງ 90 ໂລ ເອົ້າ ໄດ້ແຕ່ 40 ພັນ. ບັດຄ່າແຮງຄ່າກ້ວຍອີກເນາະ ບໍ່ໄດ້ໄລ່ເລີຍ ໂຕນັ້ນນີ້ໄລ່ແຕ່ນ້ຳມັນລົດຊື່ໆເດ້ ກັບລີນນີ້ຕ່າງຫາກ ຄັນຂຶ້ນອີກພູອາທິດໜຶ່ງຕ້ອງໃຊ້ໂລດ. ບໍ່? ແບບລົດເຮົາມັນເກົ່າແລ້ວ ຄວັນມັນອອກຕະຫຼອດ ຄວັນມັນອອກ ມັນກິນລີນເນາະ. ໂດຍ. ໝູ່ເຮົາກໍເວົ້າ ເອີ ເຈົ້າຄືໄປຊື້ລົດໃໝ່ ລົດນີ້ມັນເກົ່າແລ້ວ ວ່າເຮົາບໍ່ມີ ເຮົາກໍໃຊ້ລົດນີ້ກ່ອນ. ໝູ່ໝົດຊື້ລົດໃໝ່ແລ້ວ ແກ່ກ້ວຍແກ່ຫຍັງ ໃຜຊິຢາກໄດ້ລົດໃໝ່ເນາະ. ຖ້າມັນມີເຮົາກໍຊື້ເນາະ. ໂດຍ ລົດໃໝ່ ແຕ່ບໍ່ມີ ໝູ່ເວົ້າວ່າ ໂອ້ຍ ເຈົ້າຄືບໍ່ຊື້ລົດໃໝ່ແດ່ ລົດນີ້ຈັກເທົ່າໃດປີແລ້ວເຈົ້າໃຊ້ລະ ເຮົາກໍໃຊ້ລົດນີ້ລະ ເຮົາມີ ເບິ່ງມັນຂຶ້ນພູບໍ່ໄດ້ແຮງ ມັນເວົ້າ. ໂດຍ ໝູ່ຂ້ອຍເວົ້າ ໝູ່ຂ້ອຍຢອກເດ້ ແບບໝູ່ໝົດຊື້ລົດໃໝ່ແລ້ວ ໝູ່ໄດ້ເດ້ ເຮົາບໍ່ມີຫຍັງ ຂີ່ລົດເກົ່ານີ້ໄປເລື້ອຍໆ ພໍໄດ້ຂາຍ ພໍໄດ້ກ້ວຍຂາຍເນາະ. ພໍໄດ້ກ້ວຍຂາຍສອງສາມເຄືອພໍ. ໂດຍ ເນຍ ເຮັດຈັ່ງໃດຊະເນາະ. ໂດຍ ເຮົາມີຊ່ຳນີ້ ເຮົາກໍໃຊ້ໄປຊ່ຳນີ້ເນາະ. ໂດຍ ຈັ່ງໃດຊະ ເຮົາຍັງບໍ່ມີກຳລັງແຮງ ຊັບເຮົາຍັງບໍ່ພໍ. ໂດຍ ເນາະ ລຳພັງຫາ. ໂດຍ ຂາຍກ້ວຍກໍກ້ວຍລາຄາຖືກ ລາຄາຖືກ ຖ້າເຕີມນ້ຳມັນເຂົ້າໄປກໍ 50 ພັນຈັ່ງຊີ້. ໂດຍ ມາຂາຍກ້ວຍບໍ່ໄດ້ 40 ພັນ. ໂດຍ ເນາະ. ມັນຊິກິນຫຍັງພີ່ນ້ອງເອີຍ ຖ້າເຮົາປູກຝັງອີກເນາະ. ນີ້ແຫຼະ ເຮົາບໍ່ໄດ້ຂຶ້ນປານໃດຊ່ວງນີ້. ຄັນຂຶ້ນແລ້ວມີແຕ່ຕັດໃຫ້ຊຸມອ້າຍເມືອກິນເທົ່ານັ້ນ. ຄັນວ່າເມືອໄປຂາຍນີ້ ເຮົາບໍ່ໄດ້ຕັດກະຢ່າ. ແບບ ມັນບໍ່ຄຸ້ມເນາະ ມັນບໍ່ຄຸ້ມກັບຊອງມາ ຄັນລົດເຮົາເພກ ເອົ້າ ເຮົາບໍ່ມີເຄື່ອງແປງແຫຼະ ຄັນກ້ວຍມັນຂຶ້ນລະ ເຮົາຮັກສາໄດ້ເຫັນ. ສົມມຸດວ່າໂລ 2000 ຂາຍແດ່ ເຮົາແບບໄປຄູ່ມື້ຄູ່ມື້ພໍໄດ້ໃຊ້. ກ້ວຍໂລຖືກກໍດີເນາະ. ແຕ່ເຮົາບໍ່ມີເດ້ ຈັກຊິໃຊ້ຫຍັງ. ໂດຍ ກໍເລີຍຕັດແຕ່ກ້ວຍແຖວສວນມັນຂ້ອຍນີ້ສອງສາມເຄືອ ແລ້ວກໍຫ້ອຍໄວ້ຢູ່ຫັ້ນ ແລ້ວກໍຂາຍເຄືອລະ 10 20 ພັນ ພໍໄດ້ຂາຍແບບນີ້ອີກເດ້ ໄດ້ປະມານ 20 ພັນ ພໍໄດ້ໃຊ້ນ້ຳມັນຕັດຫຍ້າສວນ ຕັດຫຍ້າມັນ. ໂດຍ ໂດຍ ໂດຍ. ເອົາ ບ່າວຊຽງໂທມາກິນເຂົ້າຈັກໜ້ອຍ. ໄປ ບ່າວຊຽງໂທມາກິນເຂົ້າບໍ່ ສັ່ງກັບເຂົ້າ. ໂດຍ ຮ້ານເອື້ອຍລາວເນາະ. ໄປ ໂດຍ ບ່າວຊອນໄປກິນເຂົ້າ. ໄປກິນມ່ວນ ກິນຮ້ານ ໄປຫຼິ້ນແມ່ນນຳຊຸມອ້າຍເລີຍ. ຫາກິນເຂົ້າຢູ່ພຸ້ນແຫຼະ. ໂດຍ ກິນລາບກິນຫຍັງພຸ້ນແຫຼະພີ່ນ້ອງ. ໂດຍ ເນາະ ຢູ່ນີ້ກໍບໍ່ມີແນວກິນ. ໂດຍ ລົດນີ້ກໍລຳບາກຄືກັນເນາະ. ໂອ້ຍ ຂ້ອຍລະອຸໂຕນມັນອີກ. ມັນສູ້ຊີວິດນຳເຮົາ. ມັນສູ້ມາຈັກປີແລ້ວນີ້? ໂອ້ຍ ດົນແລ້ວ ແຕ່ບິດຍັງບໍ່ໄດ້ຈອດອີ່ຫຍັງນີ້ເລີຍ ແກ່ກ້ວຍຕະຫຼອດມັນ. ຊ່ວງນັ້ນລົດບໍ່ມີເບກ ກໍເຮົາໄປແກ່ກ້ວຍ ບໍ່ມີເບກ ເມືອແຕ່ພຸ້ນລະໄດ້ແຕ່ຊື້ເຂົ້າກິນ. ແຕ່ຂ້ອຍກໍແບ່ງເຂົ້າໃຫ້ເອື້ອຍຂ້ອຍແດ່. ໂດຍ ເຂົ້າກິນ. ເອື້ອຍຂ້ອຍນີ້ ແຕ່ກີ້ຫັ້ນບໍ່ມີຫຍັງເດ້ ຍັງເຂົາບໍ່ໄດ້ຊົດຊ່ອຍຫຍັງຂ້ອຍເຫັນ. ລົດບໍ່ມີເບກ ພໍ່ຂ້ອຍຄິດວ່າ ໂອ້ຍ ເທື່ອໜ້າບໍ່ຕ້ອງຂັບກໍໄດ້ ຖ້າລົດບໍ່ມີເບກ. ແຕ່ເຮົາອົດເອົາຕະຫຼອດ ເບກບໍ່ມີເລີຍ. ບໍ່ມີທັງໜ້າທັງຫຼັງເລີຍ. ເອີ ແຕ່ບິດນັ້ນ. ເຈົ້າໃຊ້ຫຍັງຈະເບກນັ້ນ ຕອນ ມີແຕ່ສາຍເຫຼັກໜຶ່ງກັບຕີນນີ້ຢັນຕະຫຼອດລົງພູ. ໃຫ້ມັນຂັດໄວ້. ພໍ່ຂ້ອຍ ບັດມັນລົງມາບາດດຽວນັ້ນ ພໍ່ຂ້ອຍຈົນຮ້ອງເລີຍ ໂອ້ ຕາຍແລ້ວລູກຊາຍຂ້ອຍ ຕາຍແລ້ວ. ບໍ່ ຂ້ອຍເວົ້າອີ່ຫຼີເດ້ນີ້ເດ້. ພໍ່ຂ້ອຍຈົນຮ້ອງເລີຍ ຕາຍແລ້ວລູກຊາຍຂ້ອຍ. ເບິ່ງພູບັກຍາວໆຫັ້ນ ແຕ່ບັດລອດເຊີຍຫັ້ນ ເຮົາຄຶງຕະຫຼອດເດ້ຫັ້ນ. ໂດຍ. ຈັກກໍບໍ່ໄດ້ຕິດໝົດ ປິດໝົດ ບລັອກ ປັກຫົວທຽນນັ້ນ ບໍ່ໃຫ້ມັນສ່ຽງໝົດຈັກ. ແຕ່ກີ້ຫັ້ນ ໂອ້ ຄັນຂ້ອຍເວົ້າ ຄັນຂ້ອຍຕາຍ ຕາຍແຕ່ຍ້ອນລົດນີ້ແລ້ວ. ຍ້ອນລົດລົງພູ. ແຕ່ມັນກໍບໍ່ໄດ້ເຮັດຫຍັງຂ້ອຍ ຈົນມາເຮົາໄດ້ຈອດອີ່ຫຍັງອີ່ຫຍັງ ເບກແມ່ໄດ້ໃສ່ໝົດ. ໂດຍ ຕອນນັ້ນບໍ່ມີເບກເລີຍ. ໂດຍ. ພໍໄດ້ແຕ່ໃສ່ເຫຼັກໜຶ່ງ ຂັດເຫຼັກລົງມາ. ໂດຍ. ແກ່ເຂົ້າບໍ່ຕອນນັ້ນ? ແກ່ກ້ວຍນີ້ ແກ່ກ້ວຍ ແກ່ກ້ວຍ ແລ້ວກໍຊື້ເຂົ້າກິນຕະຫຼອດ. ເວົ້າງ່າຍຕອນນັ້ນກໍ ລຳບາກແຮງອີ່ຫຼີຕອນນັ້ນ. ເວົ້າງ່າຍຫາກະດີຂຶ້ນຄ່າ ໂດຍ ຊ່ວງນີ້ແຫຼະເນາະ. ໂດຍ. ພໍໄດ້ຢາກໄດ້ກິນຢູ່. ແຕ່ບິດປູກກ້ວຍຢູ່ປ່ານັ້ນ ນອນຢູ່ພຸ້ນ ກິນແຕ່ກ້ວຍສຸກ. ຂ້ອຍກໍບໍ່ໄດ້ຈົ່ມຫຍັງ ອົດເອົາ ຄວາມລຳບາກເຫັນ. ບໍ່ເວົ້າຫຼາຍເລື່ອງລຳບາກ ຈັກໜ້ອຍມີແຕ່ຄົນເສົ້າໃຈໝົດ. ໂດຍ ໂດຍ. ໂອ້ຍ ແຕ່ກີ້ເຈົ້າບໍ່ຮູ້ ນອນຢູ່ປ່າ ຮອດເປັນເດືອນ ຄວາມຢາກໄດ້ໃຫ້ມີ. ນອນຢູ່ກັບໃຜ? ນອນຢູ່ປ່າ? ນອນກັບພໍ່ເຮົາສອງຄົນເຮົາ. ສວນນີ້ບໍ່? ສວນເຈົ້າເອງນີ້ບໍ່? ເອີ ຂ້ອຍປູກກ້ວຍແຕ່ກີ້. ພໍ່ເຮົາເວົ້າ ຄັນໂຕເມືອ ເມືອຊະລູກເອີຍ ເມືອພັກຜ່ອນ. ຂ້ອຍວ່າ ຢ່າແລ້ວ ປູກໃຫ້ມັນແລ້ວກ້ວຍເຮົາ ກໍເຮົາໄດ້ເມືອນຳ ເມືອພ້ອມກັນ ຂ້ອຍວ່າ. ເອົາເຂົ້າເອົານ້ຳໄປໜຶ້ງກິນຢູ່ພຸ້ນເລີຍ. ໂດຍ. ນອນຢູ່ປ່າ. ເຂົ້າຍັງ ເຂົ້າບໍ່ມີ ເຂົ້າປະມານຈັກ 5 ໂລ ແຕ່ນອນຮອດເປັນເດືອນພຸ້ນ. ອົດເອົາ ແລ້ວກໍຮັກສາສວນກ້ວຍນະ ເຫັນ ສ່ວນໜຶ່ງໄດ້ປູກແລ້ວ ສ່ວນໜຶ່ງແບບກ້ວຍເຮົາປູກກ່ອນແລ້ວ ເຫັນ ເຮົາກໍພໍໄດ້ກິນໝາກມັນ. ໂດຍ. ກ້ວຍສຸກ ບາງເທື່ອກໍໜຶ້ງມັນ ເຫັນ ກິນ ໜຶ້ງກ້ວຍກິນ. ໂດຍ. ແຕ່ກີ້ຫັ້ນ ກິນກ້ວຍແທນເຂົ້າ. ໂດຍ. ພໍຢູ່ໄດ້. ໂດຍ. ກ້ວຍມັນກໍຊ່ອຍໄດ້ຫຼາຍ. ໂດຍ. ກ້ວຍສຸກນະ ເທື່ອກໍຫາໝາກມີເຫັນ ຍາມໝາກມີເຫັນ ໝາກມີສຸກຫັ້ນຫວາ? ໝາກມີສຸກກັບ ແລ້ວກໍເອົາໝາກມັນມາໜຶ້ງກິນ ແຊບ. ໜຶ້ງຈ້ຳແຈ່ວ. ໂດຍ ໜຶ້ງຈ້ຳແຈ່ວແລ້ວກໍກິນ. ໂດຍ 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 ໄປຊັ້ນເນາະ ໄປ ໂດຍ ຊັ້ນໄປຫາກິນເຂົ້າພຸ້ນແຫຼະ ຮ້ານເອື້ອຍລາວພຸ້ນເນາະ. ໂດຍ ສະບາຍດີເດີ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ ທາງບ່າວບຸນກໍໄປຊຽງໃໝ່ແລ້ວ ໄປກິນເຂົ້ານຳກັນເດີ. ໂດຍ. ເນາະ ໄປ ໄປກິນແລ້ວຈຶ່ງມາສົ່ງລາວ. ໄປຊະພີ່ນ້ອງ ສຳລັບຄລິບນີ້ກໍລ່ຳລາເດີ ບໍ່ໄດ້ໄປຫາເຈືອງຄັບເນາະມື້ນີ້ ຢ້ານງູພີ່ນ້ອງເອີຍ ຢ້ານງູໄດ້ສອນເດີ. ໂດຍ. ງູເลื้ອຍມານີ້ ດຽວນີ້ຄືຊິບໍ່ມີດອກເນາະ ແປນຢູ່. ໄປຊະພີ່ນ້ອງ ໄປແລ້ວ ພົບເຈີກັນໃໝ່ເນາະ ຄຶ້ມໄວ້ມື້ນີ້ ໂອ້ ເມກພຸ້ນພີ່ນ້ອງເອີຍ ໂພດໂພມື້ນີ້ເນາະ. ໄປແລ້ວ ສະບາຍດີເດີ ໄປ.